ສະບາຍດີ ສະບາຍດີ ສະບາຍດີຍາມເຊົ້າເນາະ. ຕອນນີ້ກໍບໍ່ເຊົ້າປານໃດລະ ປະມານຢູ່ 8 9 ໂມງເນາະ. ຕອນນີ້ກໍຊິພາພີ່ນ້ອງມາເລາະທົ່ງເລາະທ່າອີກກ່ອນ ພາພີ່ນ້ອງມາເລາະເບິ່ງນ້ຳເນາະ. ເມື່ອຄືນນີ້ກໍຝົນຕົກໜັກເຕີບເນາະ. ຊິພາເລາະເບິ່ງສາຍນ້ຳນ້ອຍເນາະ ແຕ່ບໍ່ແມ່ນສາຍນ້ຳໃຫຍ່ເດີ. ນີ້ເປັນສາຍນ້ຳນ້ອຍ ແຕ່ມີແຕ່ຄົນລັດປາເປັນສາຍຢູ່ນີ້ ຈັກເຂົາໄດ້ຫຼືບໍ່ເນາະ. ບັນຍາກາດຕອນນີ້ກໍພໍດີເຢັນສົດຊື່ນເນາະ ມີຝົນປ່ອຍໆນຳ. ຜູ້ໃດໄດ້ປາລະ? ເປັນໃດທຸກຄົນລັດປາໄດ້ຫຼາຍຢູ່ບໍ່? ເຂົ້າໃກ້ເຂົາບໍ່ໄດ້ຕອນນີ້ກໍເນາະ. ເຮົາເປັນຄົນຢ້ານນ້ຳຢູ່ແລ້ວ ບໍ່ກ້າເຂົ້າໃກ້ເຂົາ. ຄັນນ້ຳຫຼາຍຢ້ານເນາະ ຄັນນ້ຳນ້ອຍແລ້ວພໍໄຫວຢູ່. ເປັນຄົນບໍ່ຖະໜັດຢູ່ກັບນ້ຳຢູ່ແລ້ວເຮົາ ຢູ່ຫ່າງໆເອົາເນາະ. ສາຍນ້ຳມັນຊິມາທາງນີ້. ຊິເຂົ້າໄປໃກ້ເຂົາໄດ້ຢູ່ບໍ່? ໂອ້ ຫົວທ່າລະ ສົງໄສມີແຕ່ຄົນຢ້ານກ້ອງ. ສະບາຍດີ ສະບາຍດີ ສະບາຍດີທຸກຄົນ. ເປັນໃດ ໄດ້ປາຫຼາຍຢູ່ບໍ່? ເອົາລະ. ໂອ້ ຄືໝານແທ້ເນາະ ຍໍເລີຍ ເອົາໂລດ. ໂທ້ ນ້ຳມື້ນີ້ກໍຖືວ່າເຕີບໜຶ່ງແລ້ວເນາະ. ໂອ້ ແຖວນີ້ຈົນບໍ່ເຫັນຕົ້ນປາຍເຂົ້າຊ້ຳ. ໂອ້ ຄົນລັດປາທາງໃຕ້ເພິ່ນກໍມີ. ເປັນໃດ ຜູ້ໃດແດ່ໄດ້ຫຼາຍກວ່າໝູ່ນີ້? ເງີຍໜ້າຂຶ້ນມາໃສ່ກ້ອງແດ່ ກໍມີແຕ່ຄົນຫຼົບກ້ອງ ຢ້ານ ພໍ ມີແຕ່ຄົນແຂວນໂຄມເລີຍນີ້. ສົງໄສມາທ່ຽງຄືນພຸ້ນບໍ່ຈັກນີ້. ອັນນີ້ຄືຢູ່ທາງເຊບັ້ງໄຟເດີ ມັນຢູ່ແຖວບ້ານທັບນາຊອຍເນາະ. ແຖວອື່ນບໍ່ຮູ້ວ່າຊິຫຼາຍຂະໜາດໃດນ້ຳ ແຖວນີ້ກໍຢູ່ປະມານນີ້ເນາະ. ໂອ້ຍ ເສຍເວລາລົ້ມນີ້. ຢ້ານຢູ່ ຈະວ່າເປັນຄົນບໍ່ຖະໜັດກັບນ້ຳຫຼາຍຢູ່ແລ້ວ ຢ້ານຕົກນ້ຳຢູ່. ຄ່ອຍຊ້ຳໄປ ໂອ້ຍ ກ້ອງຖືເອົາ ລືມເອົາໄມ້ກັນສັ່ນມາ. ໄປຕົກນ້ຳແລ້ວພໍດີໂທລະສັບເສຍເລີຍ. ຖືວ່າຫຼາຍພໍສົມຄວນຢູ່ນ້ຳມື້ນີ້ກໍເນາະ. ສຳລັບປີນີ້ກໍຄືເປັນຄັ້ງແລກ ຄືນ້ຳຫຼາຍທີ່ສຸດສະເພາະປີນີ້ເນາະ. ມາຖ່າຍເມື່ອວານນີ້ກໍນ້ຳໜ້ອຍດຽວເນາະ ແຕ່ມື້ນີ້ຖືວ່າຫຼາຍແຮງ. ແຖວເຮົາກໍຊ່ຳນີ້ຖືວ່າຫຼາຍເຕີບແລ້ວເນາະ ເພາະວ່ານ້ຳບໍ່ເຄີຍຂຶ້ນເກີນປານໃດ ມີແຕ່ເຄີຍປະມານນີ້ເນາະແຕ່ລະປີ. ຊິພາພີ່ນ້ອງເບິ່ງເອົາຊ່ຳນີ້ກ່ອນເນາະ ເພາະວ່າໄປຍາກເກີນພີ່ນ້ອງເອີຍ. ດຽວຊິຈົບຄລິບຊ່ຳນີ້ເນາະ ພົບກັນໃນຄລິບໜ້າ. ຢ່າລືມເຂົ້າໄປຕິດຕາມເດີພີ່ນ້ອງເດີ ຢູທູບ ບ່າວຄູນສາຍເຊນ້ອຍ. ຕິດຕາມເພື່ອຮັບຊົມຮັບຟັງຜົນງານເພງໃໝ່ເນາະ. ກຳລັງກະກຽມຢູ່ ຕອນນີ້ກໍມີເພງ ມີສອງສາມເພງເນາະ ຕຽມມາພໍຮ້າງບໍ່ໄດ້ຕັ້ງໃຈພີ່ນ້ອງເອີຍ ເປັນພໍຮ້າງບໍ່ໄດ້ຕັ້ງໃຈເນາະ. ເອົາຕິດຕາມໄວ້ເດີພີ່ນ້ອງເດີ. ເພງໃໝ່ຫວ່າງໜຶ່ງກໍຫາກໍລົງໄປເນາະ. ເຫຼືອໃຈບໍ່ໄດ້ບ່ອນມັກວ່າຊັ້ນ ຂໍຟັງຖ້າແດ່ເດີ. ອີກຜົນງານເພງໃໝ່ອີກຊິຕາມມາ ກຳລັງກຽມເຮັດຊາວດົນຕີຢູ່ເນາະ ຕອນນີ້ກໍຝາກແດ່ເດີທຸກຊ່ອງທາງ ທັງເຟສບຸກ ຫຼືວ່າຕິກຕັອກເນາະ ເປັນຊື່ດຽວກັນພີ່ນ້ອງ ບ່າວຄູນສາຍເຊນ້ອຍເນາະ. ພິມເຂົ້າໄປຕິດຕາມໃຫ້ແດ່ເດີ. ເອົາ ພີ່ນ້ອງ ຊິຈົບຄລິບສ່ຳນີ້ກ່ອນເນາະ ຢູ່ດີມີແຮງທຸກທ່ານທຸກຄົນເນາະ ລ່ຳລວຍເງິນທອງ. ຈົບຄລິບສ່ຳນີ້ພີ່ນ້ອງ ບາຍບາຍ.